ບາ ຂຸດຈັ່ງໃດພໍ່ແມ່ພີ່ນ້ອງ. ເບິ່ງ ເບິ່ງເດີ ເບິ່ງເດີພໍ່ແມ່ພີ່ນ້ອງ ປານຄັນກໍແບບນີ້ເລີຍ. ໂດຍ. ຂຸດກະຕອກກະຕໍໄມ້ກໍແບບນີ້ ມີແບບນີ້ໝົດ ແຕ່ວ່າກໍບໍ່ໄດ້ຫຼາຍ ໄດ້ເທື່ອລະນ້ອຍເນາະ ເທື່ອລະນ້ອຍ. ໂອ້ ນີ້ ປາດໂທ້ ເພື່ອຊິໄດ້ຄູ່ໜຶ່ງໄປພີ່ນ້ອງ. ນີ້ ຄູ່ໄປຊິໄດ້. ໂອ້ຍ ໂອເຄ ໂອເຄອ້າຍ ດຽວເຈົ້າເມື່ອຍ. ນີ້ ເບິ່ງທ່າຈັບເພິ່ນໄປພີ່ນ້ອງ ຕົວໜຶ່ງນະໜີບໃສ່ຂີ້ແຮ່ ອີກອັນໜຶ່ງ ໃຄແຕ່ມັນເຫຼືອອັນ ຄືມັນເຫຼືອໝ່ອງຂໍ້ ໝ່ອງຂໍ້ໄວ້ນະພີ່ນ້ອງນະ. ໃສ່ໂຊແຂນໃຫ້ເບິ່ງນີ້ດູ ທ່ານຜູ້ຊົມຢາກເບິ່ງນີ້. ປວດກໍປວດ ອາກາດໜາວຍາມນີ້ປວດບໍ່? ປວດຕະຫຼອດ. ອັນນີ້ ປວດແລ້ວກໍໄປຕົ້ມລົງນ້ຳ. ປວດຕະຫຼອດ. ແຕ່ຕັດມານີ້ບໍ່ໄດ້ ທັນໄດ້ໄປກວດນະ. ບໍ່ໄດ້ກວດ ທັນໄດ້ໄປກວດ ປວດຢູ່ສະຫວັນ ຕັດຢູ່ສະຫວັນ. ໂອ້ ແຕ່ບໍ່ໄດ້ໄປກວດເບິ່ງມັນເປັນແນວໃດ ມັນເຊົາບໍ່ ຄືມັນຄັນແຖວນີ້ເນາະ. ເອີ ໄປຫຍິບ ໄປຫຍິບ ໄປຫຍິບຫຍັບ. ໂອ້ ເພິ່ນ ຮ້ອນເຖິງ ຂານັ້ນດີ ແຕ່ວ່າແຂນນັ້ນບໍ່ມີ ພໍ່ແມ່ພີ່ນ້ອງ. ເພິ່ນໃຊ້ຊີວິດຈັ່ງໃດກໍຍັງແບບ ພໍ່ແມ່ພີ່ນ້ອງກໍສົງໄສ ຕັດໝອກຕັດໄມ້ນີ້ກໍເຮັດຈັ່ງໃດຮະ? ຕັດຜ້າບໍ່ໄດ້ ຕັດຜ້າບໍ່ໄດ້ ຕັດຈົກ ເອົາຈົກຕັດ. ເອີ ໂອ້ ມັນດຳຍາວ ເໜັບໃສ່ນີ້ກໍໃສ່ໂລດເດ້. ຈົກແລ້ວກໍໃຫ້ໂດດຂຶ້ນໃຫ້. ເອີ ຂອງຝາກຂອງຕ້ອນ ບໍ່ໄດ້ມາດົນ. ເອີ ມັນຍືນເດີ ໃຫ້ລ່ຳໃຫ້ລວຍ. ເອີ ຢູ່ດີມີແຮງຄືເກົ່າ ເກົ່າແລ້ວ. ເອີ ເຈັບຢ່າໄດ້ ຄວາມໃຈຢ່າມີ ມັນຍືນ ມັນ ເຫັນຫຼານນ້ອຍກໍເລີຍເອົາລູກອົມໃຫ້ເພິ່ນແດ່ ຫຼານນ້ອຍ. ເອີ ແອວບໍ່ນັ້ນ ຊິໄຫ້ແລ້ວບໍ່? ເພິ່ນຊິນອນຫຼືຈັ່ງໃດ? ບໍ່ ກິນນ້ຳ ກິນນ້ຳ ເອີ ກິນນ້ຳໝົດຄືນ. ຮອດ. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນົງຊິພາພໍ່ແມ່ພີ່ນ້ອງມາຢ້ຽມຢາມຖາມຂ່າວລຸງຜູ້ໜຶ່ງ ພໍ່ແມ່ພີ່ນ້ອງ ເຊິ່ງກະບ່າວນົງເຄີຍຖ່າຍເພິ່ນຄັ້ງແລກ ເທື່ອທຳອິດ ຕັ້ງແຕ່ເຮັດຊ່ອງມາ ພໍ່ແມ່ພີ່ນ້ອງ ມາຖ່າຍເພິ່ນນັ້ນແຫຼະ ມາຖ່າຍເພິ່ນເປັນເຄສທຳອິດເລີຍ ພໍ່ແມ່ພີ່ນ້ອງ. ຊ່ວງບ່າວນົງຍັງຜູ້ຕິດຕາມບໍ່ເຖິງພັນ ພໍ່ແມ່ພີ່ນ້ອງ ຜູ້ຕິດຕາມປະມານຫຼັກ 200 ກວ່າ. ມື້ນີ້ບ່າວນົງກໍເລີຍມາຢ້ຽມຢາມເພິ່ນ ຫຼັງຈາກທີ່ເພິ່ນນັ້ນແຫຼະທີ່ເຮັດໃຫ້ບ່າວນົງກ້າຫານໃນການໄປຖ່າຍບ່ອນອື່ນຕ່າງໆ ບ່ອນຕ່າງໆນັ້ນແຫຼະເນາະ. ຖືວ່າບໍ່ລືມບຸນບໍ່ລືມຄຸນເພິ່ນ ພໍ່ແມ່ພີ່ນ້ອງ ທີ່ເຮັດໃຫ້ບ່າວນົງມີຜູ້ຕິດຕາມຫຼາຍຂຶ້ນ ກໍຍ້ອນຄລິບເພິ່ນ ພໍ່ແມ່ພີ່ນ້ອງ. ລອງໄປເບິ່ງຄລິບເກົ່າໆຂອງບ່າວນົງໄດ້ເລີຍ ພໍ່ແມ່ພີ່ນ້ອງ ເພາະວ່າຄລິບນັ້ນຄົນເບິ່ງຫຼັກໝື່ນ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະຝາກໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ດຽວບ່າວນົງຊິພາໄປເບິ່ງຊີວິດຂອງລຸງເພິ່ນ ພໍ່ແມ່ພີ່ນ້ອງ. ອັດສະຈັນແຮງ ພໍ່ແມ່ພີ່ນ້ອງເນາະ. ໄປເບິ່ງນຳກັນ. ເຊິ່ງກະບ່າວນົງໄດ້ຊື້ອັນນີ້ມາຕ້ອນເພິ່ນ ພໍ່ແມ່ພີ່ນ້ອງ ຊື້ແນວຢູ່ແນວກິນໃຫ້ເພິ່ນ ພໍ່ແມ່ພີ່ນ້ອງເນາະ. ເພາະວ່າດົນໆມາເທື່ອ ພໍ່ແມ່ພີ່ນ້ອງ ກໍເລີຍ ທີ່ຈິງມັນກໍບໍ່ໄດ້ໄກດອກ ແຕ່ບ່າວນົງບໍ່ໄດ້ຄ່ອຍໄດ້ມາ ພໍ່ແມ່ພີ່ນ້ອງເນາະ. ດຽວຖ້າຍອດວິວດີໆ ຍອດວິວຫຼັກໝື່ນ ບ່າວນົງຊິມາຫາເພິ່ນ ແລ້ວກໍຊື້ຂອງຕ້ອນມາອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ໄປເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ. ເອົ້າ ກ່ອນອື່ນກະ ນີ້ກໍຄືນາເພິ່ນເດ້ ພໍ່ແມ່ພີ່ນ້ອງ. ບໍ່ແມ່ນເຮືອນເພິ່ນ ບໍ່ມີ ເພິ່ນບໍ່ໄດ້ຢູ່ບ້ານ. ໄດ້ຍິນຂ່າວວ່າ ເພາະວ່າຢູ່ໃນໝູ່ບ້ານເພິ່ນບໍ່ມີດິນຂອງເພິ່ນ ພໍ່ແມ່ພີ່ນ້ອງ. ດຽວຊິໄປຖາມຂ່າວໆນັ້ນແຫຼະວ່າເປັນໃດຄືໄດ້ຢູ່ແຕ່ນາຕະຫຼອດ. ກໍໄດ້ຍິນຊາວບ້ານວ່າເພິ່ນນັ້ນໄດ້ຢູ່ໃນນາແຕ່ຕະຫຼອດ ເຮັດນາຢູ່ນີ້ຕະຫຼອດ. ນີ້ນາເພິ່ນ ພໍ່ແມ່ພີ່ນ້ອງ ນາທີ່ເພິ່ນເຮັດ ປໍດໂທ້. ດຽວຊິພາໄປເບິ່ງວ່າເພິ່ນເຮັດຈັ່ງໃດ ເອົາຫຍັງເຮັດ ພໍ່ແມ່ພີ່ນ້ອງ. ບໍ່ຄືຜູ້ອື່ນຜູ້ໄກເດ້ ຊີວິດຂອງເພິ່ນນະບໍ່ຄືຄົນປົກກະຕິ ແຕ່ວ່າເຮັດນາໄດ້ເປັນທົ່ງເປັນໄຮ່ເລີຍນະ. ດຽວຊິພາໄປເບິ່ງ ພໍ່ແມ່ພີ່ນ້ອງ ຖ້າຊົມຕິດຕາມນຳກັນ. ບ່າວນົງຊິບໍ່ມີໄຕເຕິນຄລິບນີ້ ບໍ່ມີຕົວຢ່າງໃຫ້ເບິ່ງ. ດຽວໃຫ້ພໍ່ແມ່ພີ່ນ້ອງຮັບຊົມເອງແບບຕັ້ງແຕ່ຕົ້ນຈົນສຸດເລີຍ ເພື່ອບໍ່ໃຫ້ລຸ້ນນຳກັນ ພໍ່ແມ່ພີ່ນ້ອງເນາະ. ອັນນີ້ກະນາເພິ່ນທີ່ເພິ່ນຖາງ ທີ່ເພິ່ນອັນນີ້ເບິດ ພໍ່ແມ່ ພໍ່ແມ່ພີ່ນ້ອງ ເພິ່ນຖາງເອງເບິດເດ້. ດຽວຊິພາໄປເບິ່ງຄືເກົ່າ ພໍ່ແມ່ພີ່ນ້ອງ ເພິ່ນໃຊ້ຊີວິດຈັ່ງໃດ. ວ້າ ອັດສະຈັນອີ່ຫຼີ. ແຕ່ກໍໄດ້ຍິນແຕ່ພໍ່ແມ່ພີ່ນ້ອງຄົນໃນບ້ານວ່າເພິ່ນນະບໍ່ມີບ້ານ ບໍ່ມີເຮືອນນະ ເພິ່ນອາໄສຢູ່ນາ ເພາະວ່າຢູ່ໃນໝູ່ບ້ານນະ ເພິ່ນບໍ່ມີດິນເປັນຂອງເພິ່ນ ບໍ່ມີດິນເປັນຂອງຕົວເອງ ກໍເລີຍມາອາໄສຢູ່ນາເຈົ້າຂອງ ພໍ່ແມ່ພີ່ນ້ອງເນາະ. ໄປຮັບຊົມນຳກັນ ພໍ່ແມ່ພີ່ນ້ອງ. ເອົາຂອງຝາກຂອງຕ້ອນເລັກໆນ້ອຍໆນະ ກໍມີປາກະປ໋ອງ ປາລ້າ ແລະກະແຟັບ ຜົງຊູລົດແດ່ ພໍ່ແມ່ພີ່ນ້ອງ ຂະໜົມອົມເລັກໆນ້ອຍໆ ເຫັນຫຼານນ້ອຍເນາະ. ໄປ ຈັ່ງໃດກໍຝາກພໍ່ແມ່ພີ່ນ້ອງໄປຮັບຊົມນຳກັນ. ຢ່າຟ້າວກົດຂ້າມໂຄສະນາເດີ ພໍ່ແມ່ພີ່ນ້ອງ ແລ້ວກະຝາກແຊອອກເພື່ອເປັນສະພານບຸນ ພໍ່ແມ່ພີ່ນ້ອງ. ວ້າ ຕະ ຈື່ກັນໄດ້ຢູ່ບໍ່ນີ້? ບໍ່ໄດ້ມາຫາດົນ ເປັນຈັ່ງໃດ ຢູ່ດີມີແຮງ? ຢູ່ດີມີແຮງຢູ່ ຢູ່ດີມີແຮງຄືເກົ່າເນາະ. ຄືເກົ່າ ຄືເກົ່າແຫຼະ. ນີ້ເດີບໍ່ແປນມາຕິ ປັດເຂົ້າຄືບໍ່ເຫັນເດ້. ຫຼານ ບໍ່ເຫັນເຖິງເດີ ກໍເລີຍອັນນັ້ນ ເຮົາກະຈັ່ງໃດແຫຼະ ສຸຂະພາບບໍ່ແຂງແຮງ. ແມ່ນ ແຕ່ຕອນນາແຊງນະ ໄປປັ່ນເດ້. ໄປປັ່ນບໍ່? ໂອ້ຍ ປັ່ນແລ້ວກໍມ່ວນໄປເລື້ອຍໆນະ. ປັ່ນເຂົ້າເຂົາເຈົ້າມັນມ່ວນ ຕິ ນາແຊງຕໍ່ໆເນາະ. ແມ່ນ ແຕ່ນານີ້ມັນມ່ວນຢ່າງໜຶ່ງ ເຂົາມັດໃຫ້ ເຂົາມັດເປັນຟອດເປັນຟອດໃຫ້ ມີແຕ່ຂົນຂຶ້ນ. ນາແຊງເຂົາບໍ່ໄດ້ມັດໃຫ້ເດ້ ສະໄປເລີຍແມ່ນບໍ່? ໂອ້ຍ ເຂົາຂົນໃສ່ລົດໄຖແລ້ວເຂົາກໍສະລົງ ໂຕນັ້ນມັນຊິເມື່ອຍ. ປາດໂທ້ ແຕ່ວ່າເຮົາ ປັ່ນເຂົ້າບໍ່ໄດ້ເປັນໂຂນ. ແມ່ນ ງ່າຍຄືວ່າ ເດັກນ້ອຍໄປຢຽບແລ້ວແຮງແໜ້ນບາດນີ້. ໂອ້ ເອີຍ ໂຕ ໄປເປັນເນາະ. ຈັ່ງໃດ ສະບາຍດີກ່ອນ. ສະບາຍດີ ໂດຍ ສະບາຍດີ ຢູ່ດີມີແຮງເນາະ. ບໍ່ໄດ້ເຫັນ ຊິໄປໃສກໍໄດ້ພາຍກະທົງ ວ່າຊິໄປ ວ່າເພິ່ນໄປເບິ່ງບັກຂາມ ບັກຂາມ ເຮືອນຍ່ານີ້ແຫຼະນີ້ ກໍເລີຍ ກໍວ່າບັກຂາມ ເພິ່ນມາແລ້ວກໍຢູ່ກ່ອນ. ຊິເອົາຈັ່ງໃດມະຂາມກໍ ຮະ ເດັກນ້ອຍເກັບໃຫ້. ເຈົ້າຊິຂຶ້ນຊັ້ນ? ບໍ່ ຂຶ້ນບໍ່ໄດ້ ຂຶ້ນໃຫ້. ເດັກນ້ອຍທາງພຸ້ນ. ເດັກນ້ອຍທາງພຸ້ນແຫຼະ. ພໍໄດ້ກິນກັບເຂົ້າ. ພໍ່ແມ່ພີ່ນ້ອງກໍຕົກໃຈ ເພິ່ນຊິຂຶ້ນມະຂາມ ແຕ່ວ່າເອົາແລ້ວ ແຂນເພິ່ນພັດບໍ່ມີ ຂໍໂທດຂໍອະໄພຫຼາຍໆ ຂຶ້ນບໍ່ໄດ້. ວ່າໄປເບິ່ງມະຂາມຢູ່ ຢ້ານມັນສຸກນະຖຽງ. ຍອມແລ້ວ ສຸກແລ້ວກໍໃຫ້ເດັກນ້ອຍຂຶ້ນໃຫ້ນະ. ຂອງຝາກຂອງຕ້ອນ ບໍ່ໄດ້ມາດົນ. ມັນຍືນເດີ ໃຫ້ລ່ຳໃຫ້ລວຍ. ຢູ່ດີມີແຮງຄືເກົ່າ ເກົ່າແລ້ວ. ເຈັບຢ່າໄດ້ ຄວາມໃຈຢ່າມີ ໝັ້ນຍືນໝັ້ນ. ເຫັນຫຼານນ້ອຍກໍເລີຍເອົາລູກອົມໃຫ້ເພິ່ນແດ່. ຫຼານນ້ອຍແອວບໍ່ນັ້ນ ຊິໄຫ້ແລ້ວບໍ່? ເພິ່ນຊິນອນຫຼືຈັ່ງໃດ? ບໍ່ ກິນນ້ຳ ກິນນ້ຳ ກິນນ້ຳໝົດຄືນ. ຫ້ວຍ ຄົນບໍ່ກິນນົມ. ກິນນ້ຳແທນ. ກິນນ້ຳ ເມື່ອວານນີ້ກໍ ແທນນົມ. ເມົາມາແຕ່ພຸ້ນ ໄປກິນດອງ. ເຈົ້າບໍ່? ໄປພຸ້ນເລີຍ. ເຕັ້ນຢູ່ພຸ້ນ ເຂົາເບິ່ງຂ້ອຍຫັ້ນ ຈົນບໍ່ພັບຕາເລີຍນະ ເຂົາເບິ່ງຫັ້ນ. ເຂົາວ່າເຕັ້ນໄດ້ຈັ່ງໃດເດ? ໂອ້ ວ່າເຕັ້ນຈັ່ງໃດນໍ ໄປນີ້ ປ້າ. ເອົາແນວແມ່ວ່າຫັ້ນເດ້ ພໍ່ວັນລຸງຊິມາເອົາເມືອວຽງແຫຼະ. ໂພດມັນຢ້ານພໍ່ວັນມາເອົາເມືອ. ໂອ້ ພໍ່ຂອງເພິ່ນບໍ່? ໂອ້ ບໍ່ເຫັນເຈົ້າມາ ເຂົາວ່າເດ້ ພໍ່ວັນລຸງມາແລ້ວ ລາວຊິເອົາເມືອວຽງເດ້ຫັ້ນ ເພິ່ນປິ່ນຫຼັງໃສ່. ໂອ້ ເພື່ອພໍ່ເພິ່ນ ພໍ່ຂອງເພິ່ນນະຢູ່ວຽງ ແມ່ກໍຢູ່ວຽງ. ແມ່ນແຫຼະ. ໂອ້ ຢູ່ວຽງ ທຳງານຢູ່ພຸ້ນເນາະ. ນີ້ແຫຼະ ມາຢ້ຽມຢາມຖາມຂ່າວອ້າຍເພິ່ນນີ້ແຫຼະ ນີ້ ພໍ່ແມ່ພີ່ນ້ອງ ຍັງວ່າອັດສະຈັນໃຈ ໂອ້ ໂອ້ທອງສະມາແຕກ ບາດກະໂປະໝາກພ້າວ ຄືມາໝັ້ນກວ່າໂອ້ ພໍ່ແມ່ພີ່ນ້ອງ. ຄືຊີວິດຂອງລຸງເພິ່ນນີ້ບໍ່ແມ່ນທຳມະດາເດີ ພໍ່ແມ່ພີ່ນ້ອງ. ກະພໍດີບ່າວນົງມາຖ່າຍແຕ່ 3 ເດືອນ 4 ເດືອນຄືນຫຼັງ ຈັກວ່າ 5 ເດືອນພຸ້ນແຫຼະ ດົນແລ້ວເນາະ ຕັ້ງແຕ່ເຈົ້າຍັງບໍ່ທັນກ່ຽວເຂົ້າ. ແມ່ນ. ດົນແລ້ວ ກໍເລີຍມາ ທີ່ວ່າວິຖີຊີວິດຂອງເພິ່ນນັ້ນແຫຼະ ພາເພິ່ນມາເບິ່ງ ພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດຂອງລຸງເພິ່ນວ່າ ໃຊ້ຊີວິດຈັ່ງໃດ ລຳບາກບໍ່ ການຢູ່ການກິນ ແລ້ວບັດນີ້ການໄປການມາ ພໍ່ແມ່ພີ່ນ້ອງຂໍອະນຸຍາດເພິ່ນ ຂານັ້ນດີ ແຕ່ວ່າແຂນນັ້ນບໍ່ມີ ພໍ່ແມ່ພີ່ນ້ອງ ເພິ່ນໃຊ້ຊີວິດຈັ່ງໃດກໍຍັງແບບ ພໍ່ແມ່ພີ່ນ້ອງກໍສົງໄສ ຕັດໝອກຕັດໄມ້ນີ້ກໍເຮັດຈັ່ງໃດຫະ? ຕັດຜ້າບໍ່ໄດ້. ຕັດຜ້າບໍ່ໄດ້ ຕັດ ຈົກ ເອົາຈົກຕັດ. ເອີ ໂອ້ ມັນດຳຍາວ ເໜັບໃສ່ນີ້ກໍໃສ່ໂລດເດ້. ເອີ ຈົກທາງ ມີແຕ່ເອົາຈົກຕັດຢ່າງດຽວ. ຂະນ້ອຍໄດ້ປາດນີ້ ແມ່ນບໍ່ແລະ? ໂອ້ ຄັນຢູ່ນັ້ນນະບໍ່? ລໍຫົວໜ້າເພິ່ນແລ້ວ ບໍ່ເຫັນຫົວໜ້າມາ ໃຫ້ຫົວໜ້າເບິ່ງຖ່າຍ ບໍ່ເຫັນເພິ່ນມາ ມິດສະໝອຍ. ໂອ້ຍ ຈົນແລ້ວ. ແມ່ນບໍ່ແລະທາງນະ? ເອີ ເອີ ເອີ. ບັດນີ້ລຸງມາທວງມື້ນັ້ນວ່າ ເຊົານາເວີຍ ຢ່າໄປທາງນຳປ່ານະ ຕາຍບໍ່ໄດ້ໄປນຳແນ່ ໝໍວ່າ. ເອີ ເລີຍເຊົາເລີຍບັດນີ້. ຢຸດ. ຈັ່ງວ່າແຫຼະ ກະຕາຍໄປກໍບໍ່ໄດ້ໄປແນ່ນອນ ແຕ່ວ່າຜູ້ຢູ່ ໄປນຳດອກ. ເອີ ຜູ້ຢູ່ທາງຫຼັງເຮົາກໍຢາກໃຫ້ ທາງຫຼັງແຫຼະ ລູກຫຼານໃນສືບສວນ. ເອີ ຕາຍບໍ່ມີໃຜໄປນຳໂດຍ ໃຜຕາຍກໍມັນໃສ່ໝ້ອຍ. ແມ່ນແຫຼະ ທາງມັນແປນ ພວກຂວາງ ບໍ່ເຮັດ ບໍ່ມີໃຜເຮັດ. ບໍ່ໄດ້ປ່ອຍງົວປ່ອຍຄວາຍ. ເອີ ປີນີ້ເຈົ້າທາງໄດ້ຫຼາຍເນາະ. ເອີ ແມ່ນ ເບີກໄປພຸ້ນເບີດ. ເອີ ຮອດແດນຫັ້ນແຫຼະ ກວ້າງ. ເອີ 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 ສຸດດິນເຈົ້າຂອງເລີຍ. ເອີ ສຸດດິນເຈົ້າຂອງ ເພື່ອຊິໄດ້ອັນ ປ່ອຍງົວປ່ອຍຄວາຍ ແມ່ນ ສະດວກສະບາຍ. ເອີ ອາໄສແຕ່ພໍ່ເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງ ກັບແມ່ເພິ່ນ ແມ່ກໍເອົາຫຼານເນາະ. ເອີ ຫຼານກໍຫຼານນ້ອຍຊ້ຳ. ອາໄສແຕ່ວ່າຫາຢູ່ຫາກິນ ທາງຝ່າຍຍິງ ຝ່າຍຊາຍກໍໄຄແດ່. ເຖິງຊິບໍ່ຄົບ 32 ກໍ ໂຕ ຖືວ່າເຮັດໄຮ່ເຮັດນານີ້ສຸດຍອດເດ້. ປີນີ້ໄດ້ຈັກສອບ? ໄດ້ 60 ໄດ້ 60. ປາດໂຕ ຫົກ ພິລຶກອີ່ຫຼີເຈົ້ານີ້. ເກັ່ງອີ່ຫຼີ. ຄົນທຳມະດາຍັງເຮັດບໍ່ໄດ້ຫຼາຍປານນີ້. ເອີ ແຕ່ວ່າບໍ່ໄດ້ດຳເລັກນ້ອຍດຳ. ເອີ ເປັນຜູ້ຊາ ເປັນຜູ້ແຖມຂັນ. ເອີ ເປັນຜູ້ດູແລວ່າຊັ້ນເຖາະ. ເອີ ເບິ່ງແຍງ ແຕ່ວ່າດຳແລ້ວດຳບໍ່ໄດ້. ເອີ ຍອມ ເບິ່ງ ປານຄັນກໍປານໄດ້ ປານຄັນ ຂຸດຕອກຂຸດຕໍ. ເອີ ອອກໝົດ ໃຫຍ່ ໃຫຍ່ຊ່ຳນີ້ອອກໝົດ. ເອີ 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 ພວກໄມ້ທຳມະດານີ້ງັດກົ້ນອອກເບິດເລີຍ ກົ້ນໝົດເລີຍ. ເອີ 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 ລູກບໍ່ສາມາດ ລູກພໍ່ດຶກໄປເລີຍ. ເອີ ພໍ່ຕ້ອງລຸຍກ່ອນ ໃຫ້ລູກເຫັນກ່ອນເນາະ. ເອີ ລູກກິນກ່ອນ ວ່າ ໂອ້ ພໍ່ໄດ້ເກັ່ງ. ເອີ ຖ້າບໍ່ເກັ່ງເຮັດໄປແນ່ລູກເອີຍ ຈັ່ງໃດ. ເອີ ເອີ ຕາມລຳບາກນີ້ແຫຼະ. ເອີ ໄປພີ່ນ້ອງ ສູ້ເປັນສູ້ໄປຊັ້ນແຫຼະ. ຊ່ຳເນາະ ຊ່ຳລູກໃຫຍ່ ຊ່ຳລູກ ເອີ ເຮັດເປັນວ່າຊັ້ນເຖາະ. ເອີ ລູກໃຫຍ່ແລ້ວບໍ່ລູກກະ? ລູກກໍໃຫຍ່ແລ້ວ. ເອີ ລູກສາວບໍ່? ລູກສາວກໍໃຫຍ່ແລ້ວ. ໂອ້ ຊາຍກໍຊ່ຳເຈົ້າຄືກັນນີ້ແຫຼະ. ໂອ້ ເພິ່ນກໍຊ່ອຍວຽກ ພຸ້ນແຫຼະ ເຮືອນປ້າພຸ້ນ. ໂອ້ ເພາະງົວກິນດອງເດ້ ມື້ວັນພະຫັດ ບ້ານນອນຊານນີ້ບໍ່? ເອີ ບ້ານນອນຊານ ວັນພຸດເຂົາ. ດອງຜູ້ໃດນະ? ດອງລູກແມ່ໃໝ່ເຮົາຫັ້ນເດ້. ໝໍສຽງ ໝໍສຽງ ຜູ້ບວດ. ໂອ້ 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 ໝໍທົນນະ. ສາວງູ ເອົາອີກແລ້ວເນາະ. ໂອ້ ໂທວ່າ ຕໍ່ເລີຍນະ ໄປເອົາເນາະ ຊ່ອຍ ຈົນບໍ່ມີເງິນຊິເສຍຄ່າດອງ. ປາດໂທ້ ແມ່ນອີ່ຫຼີເດ້ ຈັກຄົນຕາຍ ຈັກຕົວຊຳບໍ່ປິ ຈັກຊິຫາເງິນມາແຕ່ໃສ ຈັກຫຼາຍ ຫັ້ນ ລູກໃຜກໍຕາຍຕົກນ້ຳ. ເອີ ຈັ່ງວ່າ ລູກອາເວີຍ ອາເວີນບໍ່? ເອີ ນຸ່ງແມ່ຊ່ອງ ນຸ່ງແມ່ນຶກວ່າ ໂອ້ຍ ບໍ່ມີນ້ຳມີໃນກັນເນາະ. ເອີ ບໍ່ມີນ້ຳມີໃນກໍຍັງຕົກໄດ້ ເພາະວ່ານະ ຂ້ອຍງຶດ. ໂອ້ ເລັກນ້ອຍ ໂອ້ ຂີ້ຕົມພຽງນີ້ ລຸມແລ້ວກໍຍົກບໍ່ຂຶ້ນ ມັນກໍ ພວກຄູ່ກໍຢູ່ທາງຫຼັງ ວ່ານາງຸ້ມລົງຢູ່ຊີ້ ເພາະວ່າພໍ່ໃຫຍ່ແມ່ໃຫຍ່ເຫັນຫັ້ນແຂງແລ້ວ. ນຸ່ງຊົງລູກນຸ່ງເອີຍ ວ່າແລ້ວ ອາຍເພິ່ນ ຕາດີຕົນເດ້. ເອີ ຄືຊິໃຫຍ່ແລ້ວເນາະ ວ່າປີປາຍ. ເອີ ເກັບປະກັນໄພແລ້ວ ຂ້ອຍໃຫ້ໝົດແລ້ວ. 50 ບໍ່? ເອີ ຄືກັນແລ້ວນີ້ກະ 50 ເຂົາມາເອົາ ແລ້ວເຂົາວ່າພໍ່ ໂອ້ ເຂົາມາເອົາຢູ່ພີ້ ປະກັນໄພ. ເອີ ອັນເຂົາວ່າພໍ່ບັກຫຳໄປເຢື້ອງມື້ນັ້ນ ລາວວ່າບໍ່ລະຍິນ ບໍ່ລະຍິນວ່າຄົນຕົກນ້ຳຕົກໃນວ່າ ຈັກເຂົາກໍໄປເຢື້ອງ ມາຍາມມື້ເຊົ້າວ່າຄົນຕາຍ ເຂົາວ່າ. ໂອ້ ເຈົ້າກໍໄປເຢື້ອງໝ່ອງເຂົາເສຍນຳບໍ່? ເອີ ຂ້ອຍບໍ່ຈັກ ເອີ ໄປເຢື້ອງນັ້ນ ເຂົາວ່າ ໂອ້ ພວກນັ້ນວ່າ ເອົາໃຜເດ້ໄປເຢື້ອງວ່ານາງນ້ອຍຕາຍ. ເອີ ຈັກ ໄປເຢື້ອງນັ້ນແຫຼະ. ດີແຕ່ລາວບໍ່ອັນນັ້ນນະ ພຽງຫົວເຂົ່າ. ໂອ້ ວ່າລະເດັກນ້ອຍນ້ຳພຽງຫົວເຂົ່າກໍຫ້ວຍ. ໂອ້ຍ ຢູ່ດີໆນະ. ເອີ ເອີ ໄປອີ່ຕົດນັ້ນເດ້ ນຸ່ງຊົງຫັ້ນແຫຼະ ໄປ ໄປຫຼິ້ນໄປລູກເອີຍ. ບໍ່ເປັນຫຍັງດອກ ດອກ ເອີ ຄຸນລີພີ່ຢູ່ ໃຊ່ ເພາະວ່ານ້ຳເມືອຊະດອກ. ເອົາໂຮງຮຽນຢູ່ວຽງເດີມຶງ ດື້ຂະໜາດ ບອກບໍ່ຟັງ. ສົມກັບລູກຜູ້ລາວຢູ່ ໜ້າຕາໄປລອຍຢູ່. ເອີ ເອີ ຄືກັບລູກຜູ້ໄທໄປພີ່ນ້ອງ. ຕະ ເຈົ້ານີ້ຢູ່ນາຕະຫຼອດເດ້ເນາະ ໄດ້ຍິນ ຢູ່ນີ້ເລີຍ ໄດ້ຍິນເຂົາວ່າ. ໂອ້ ຢູ່ນີ້ບໍ່ມີດິນຊິປຸກ. ຄືຢູ່ກາງບ້ານນະບໍ່ມີດິນເຈົ້າຂອງ? ບໍ່ ບໍ່ມີໝົດ. ໂອ້ ເຕັມໝົດນະ ຊິຢູ່ນີ້ ແລ້ວເພິ່ນວ່າຢູ່ນາກໍດີ ໄດ້ຝຸ່ນໄດ້ພອຍ. ລ້ຽງງົວລ້ຽງ ອັນ ຜູກງົວຜູກຄວາຍໄວ້ນີ້ເລີຍເນາະ. ບໍ່ຄິດຊິໄປຢູ່ບ້ານບໍ່? ບໍ່ ບໍ່ໄດ້ລະ ຢູ່ເລີຍລະບາດນີ້. ຢູ່ນີ້ກໍສະບາຍ. ມັນກໍບໍ່ໄດ້ໄກປານໃດເນາະ. ບໍ່ໄດ້ໄກຫຍັງນີ້. ກໍບໍ່ໄດ້ໄກ. ຫາກກໍບໍ່ຖືກໃຈໝູ່ແຫຼະ ບ້ານເມືອງໝູ່ວ່າໝໍນີ້ຢູ່ຜູ້ດຽວ ກໍບໍ່ຢູ່ຜູ້ດຽວແລ້ວກໍຊ່ຳຢູ່ນຳໝູ່ນຳຄູ່ແຫຼະ. ຍາມມີວຽກມີງານການປະຊຸມກໍໄປນຳເຂົາ. ໄປຫັ້ນມາບອກ. ເຫັນບໍ່ຈັກແລ້ວກໍບໍ່ໄດ້ໄປເດ້ນະ ບໍ່ຮູ້. ນະ ເຂົາບໍ່ໄດ້ມາບອກເນາະ. ເຂົາມາບອກ. ບໍ່ຈັກຫຼາຍແລ້ວເລີຍ. ຊ່າງວ່າແຕ່ ໄດ້ຍິນແຕ່ເຂົາວ່າລາວຢູ່ນາຕະຫຼອດໄດ໋ ລຸງອັນ ອ້າຍອານົງ ຊື່ອ້າຍນົງ ລຸງນົງ ພໍ່ນົງ ວ່າຊັ້ນເຖາະ. ແມ່ນ. ລືມມາຖາມຊື່ຖາມນາມ. ຊື່ຂ້ອຍຊື່ພົງ. ຊື່ພົງເນາະ. ລູກ ຊື່ນົງ. ລູກຊື່ນົງ. ໂອ້ ວ່າເສຍໄປແລ້ວໝໍນັ້ນ. ໂອ້ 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 ເສຍແລ້ວ. ລູກກົກບໍ່? ໂອ້ ລູກກົກກໍເສຍໄປແລ້ວ. ເສຍແລ້ວຕອນນັ້ນ. ປາດໂທ້ ເພິ່ນກໍອາໄສຢູ່ນາຕະຫຼອດທັງ ຈັກປີແລ້ວມາຢູ່ນີ້ ຄືຊິ ຫາກໍໄດ້ 3 ປີ. ໂອ້ 3 ປີ 4 ປີນີ້. 3 ປີ 4 ປີແລ້ວ ອາໄສຢູ່ນີ້ຕະຫຼອດ. ຕະຫຼອດນີ້ແຫຼະ ຕາຍຢູ່ນີ້. ກໍຊິໄດ້ວ່າ ກໍຊິສຸດໝ່ອງນີ້ເນາະ ບໍ່ມີດິນເຈົ້າຂອງຢູ່ບ້ານ. ຊິສຸດຢູ່ນີ້ແຫຼະ. ແລ້ວໝູ່ວ່າ ໂອ້ຍ ໄປຂໍຢູ່ດິນໝູ່ຈັ່ງຊັ້ນຈັ່ງຊີ້ ໂອ້ຍ ແຕ່ວ່າໄປຂໍຢູ່ດິນໝູ່ ຢູ່ດິນຕົວເອງຊິບໍ່ໄຄບໍ່ ເນາະ. ໄປຢູ່ດິນໝູ່ດົນໄປກໍຄືເກົ່າ. ຍາມໃຈດີໝູ່ກໍໃຫ້ຢູ່ ຜູ້ຍາມໝູ່ໃຈຮ້າຍ ຜູ້ກໍໄລ່ໜີ ຂີ້ຄ້ານມ້າງເຮືອນຫຼາຍເທື່ອ. ແມ່ນ ດຽວມາປຸກໄວ້ຢູ່ນາດີກວ່າ. ຄົນຕໍ່ໆແຖວຫົນທາງ. ດົນໄປເນາະ. ດົນໄປມັນກໍຊິແປນມາເລີຍຊິພຸ້ນ. ແມ່ນແຫຼະ ມັນກໍບໍ່ໄດ້ໄກປານໃດ. ຜູ້ຍາມໃຈດີໝູ່ໃຫ້ຢູ່ຢູ່ດອກ ຍາມໝູ່ໃຈຮ້າຍວ່າມ້າງໜີເດີເຮືອນໂຕ. ຮົກເກະກະ ວ່າຊິວ່າແລ້ວເນາະ. ໃຫ້ລູກໃຫ້ເຕົ້າມາຢູ່. ຊິຫັກເບິດນີ້ ປວກກິນເບິດນີ້. ໂອ້ ດຽວນີ້ມີຜ້າອັດຊື່ໆ ມີແຕ່ປວກ ນອນກໍຄືນອນກັບປວກ. ແລ້ວກໍຢູ່ນາເຮົາເອງນີ້ແຫຼະ ຢູ່ດິນເຮົາເອງນີ້ແຫຼະ. ອາໄສຜ້າໄມ້ເຮ້ຍເນາະ. ຫາກໍປ່ຽນໃໝ່ແຫຼະ. ກິນໝົດ. ໂອ້ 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 ມາວ່າເຮັດໃໝ່ ໃຜເຮັດ? ແຕ່ນີ້ກໍພໍແຮງເລີຍ ຕາດອງມາເຮັດໃຫ້. ຈັກປີແລ້ວລາວຊິໄປ. ຕາດອງໄດ້ມາເຮັດໃຫ້. ອາໄສຕາດອງມາເຮັດໃຫ້. ບັດນີ້ເຖົ້າດອງຫັ້ນ ເຖົ້າດອງກະຜ່າຫົວເປັນຄົນບໍ່ພໍສະເຫງີສະເຫງະ ແລ້ວກະແລ້ວ ຢູ່ໄປນັ້ນແຫຼະ. ກໍຊິບໍ່ມີໃຜອີກແລ້ວບັດນີ້ເນາະ. ບໍ່ມີ. ໂອ້ຍ ເນາະ ເພິ່ນກໍເຮັດເອງບໍ່ໄດ້ ໃຜເພິ່ນ ບໍ່ໄດ້. ຈັບໄມ້ຈັບຕອກນີ້ກໍຍາກ. ຍາກ. ມີແຕ່ວ່າໄດ້ເງິນໄດ້ຄຳແລ້ວກໍໃຫ້ ຈ້າງເພິ່ນ ຜ່າໄມ້ຜ່າຕອກໃຫ້ກໍເກາະໄປ. ພໍໄດ້ຢູ່ຫັ້ນແຫຼະ. ສຽງເຮັດ ຟັງແດ່. ສຽງນົມ. ຟັງຄວາມດ່າ. ອີພໍ່ອີແມ່ມຶງບໍ່ຢ້ານ ດ່າແມວ. ນະ ໄປເພິ່ນນະ ໃສ່ໂຊແຂນໃຫ້ເບິ່ງນີ້ດູ ທ່ານຜູ້ຊົມຢາກເບິ່ງນີ້. ປວດກໍປວດ. ອາກາດໜາວຍາມນີ້ປວດບໍ່? ປວດຕະຫຼອດ. ອັນນີ້ປວດແລ້ວກໍເອົາໄປຕົ້ມລົງນ້ຳ. ປວດຕະຫຼອດ. ແຕ່ຕັດມານີ້ບໍ່ໄດ້ທັນໄດ້ໄປກວດນະ. ບໍ່ໄດ້ກວດ. ບໍ່ທັນໄດ້ໄປກວດ ຢູ່ສະຫວັນ ຕັດຢູ່ສະຫວັນ. ໂອ້ ແຕ່ບໍ່ໄດ້ໄປກວດເບິ່ງມັນເປັນແນວໃດ ມັນເຊົາບໍ່? ມັນຄັນແຖວນີ້ເນາະ. ໄປຫຍິບ ໄປຫຍິບ ໄປຫຍິບຫຍັບ. ໂອ້ ຮ້ອນເຖິງ ຖ້າຈຳປີນະ. ໂອ້ ແຕ່ບ່ອນເອັນຂະດອງມັນຂາດ ພໍລາວຍ່າງມັນກໍຍັງກຸດແກັດ ກຸດແກັດ. ໂຕນີ້ ໂອ້ ເດີນວ່າມັນພິກກັບພັບເລີຍໂຕນີ້ ເຫິງເຕີບຈະໄດ້ເຕັດອີກ. ມັນບໍ່ແຂງແຮງ. ໂຕນີ້ກໍບໍ່ແຂງແຮງ. ບໍ່. ມັນພິກ. ມັນພິກເລີຍ ພິກ. ໂອ້ ບັດນີ້ເຮົາຢຽດ ຢ່າໃຫ້ມັນຈອດ ຈະຍ່າງໄປນັ້ນ ຈະຍ່າງໄປໄດ້. ໂອ້ ໂອ້ ໂຕນີ້ກໍເຈັບຄືກັນນີ້. ອັນນີ້ກໍ ບໍ່ທໍ່ໝໍນີ້ດອກ. ອັນນີ້ບໍ່ປວດທຳມະດາ. ທຳມະດາ. ໂອ້ ບໍ່ທໍ່ໝໍນີ້. ບໍ່ທໍ່ ສອງຂ້າງນີ້. ໝໍນີ້ບໍ່ເວົ້າ ໝໍນີ້ຕະຫຼອດເລີຍ ແດດແຮງກໍໜັກ. ແດດກໍເຈັບ ໜາວກໍເຈັບ. ໂອ້ ຝົນຊິຕົກແລ້ວມັນໄຫຼຄືນ້ຳ. ໂອ້ ແລດ ມັນບອກອາການກ່ອນເນາະ. ເຮີ້ຍ ໄປເປັນ ຕອນນັ້ນໄຄໆແດ່ ຕອນນັ້ນມັນເຢັນ. ຕົກມັນປວດຕິ. ປາດ ແບບນ້ຳພົດບົກໆ ໄປເຮົາຕົ້ມນ້ຳໃໝ່ໆ. ໂອ້ ໂຕ ເຈົ້າກໍບີບໄປຊີ້ ພໍມີແຮງ. ພໍມີແຮງ ແຮງໜ້ອຍໜຶ່ງ ເອົາອີກ. ປາດໂຕ ພໍ່ແມ່ພີ່ນ້ອງ ໃນຊີວິດຂອງອາລຸງ ອ້າຍອານົງ ຊື່ອ້າຍພົງ ພໍ່ແມ່ພີ່ນ້ອງ ໂດຍ ແມ່ນ ນະ ເອີ້ນນຳລູກວ່າພໍ່ນົງ ເອີ້ນຕາມລູກກໍເອີ້ນພໍ່ນົງ. ລູກຜູ້ນັ້ນເສຍແລ້ວ. ໂດຍ ຜູ້ລູກກົກນັ້ນເສຍແລ້ວ. ເພິ່ນກໍໃຊ້ຊີວິດ ປະ ຄັນເປັນຂ້ອຍກໍຈັກຊິຄິດ ກໍຊິສູ້ໄປຄືເກົ່າແຫຼະເນາະ. ຄືເກົ່າ ມັນຈຳເປັນເລີຍເດ້. ຈຳເປັນ. ສູ້ໄປນັ້ນແຫຼະ ສູ້ໄປ ເຮັດໄດ້ສ່ຳໃດກໍເຮັດໄດ້ສ່ຳນັ້ນ. ແລ້ວກໍຄ່ອຍເລີຍ. ເຈົ້າບໍ່ເສຍຫຍ້ານີ້. ປູກມັນກໍຄ່ອຍເລີຍ ຂຸດເປັນຄູນ. ປາດໂທ້ ຂຸດເປັນຮ່ອງເປັນຮ່ອງ. ຈັ່ງໃດກໍໄດ້ກິນແລ້ວນີ້ເນາະ. ໄດ້ກິນ ແຕ່ນີ້ຫຼານຍັງໄປຈອບແນມ ໂອ້ ເພິ່ນໃຫຍ່ລູກເອີຍ. ໄປພີ່ນ້ອງ. ຢ່າຫຍອກມັນເດີລູກ. ຕົ້ນປາຍສາເຫດເພິ່ນກະ ດຽວຊິເວົ້າຫຍໍ້ໆເດີ ພໍ່ແມ່ພີ່ນ້ອງ. ແມ່ນ ລຸງເພິ່ນ ເພາະວ່າແຕ່ກີ້ມາຖ່າຍໃໝ່ໆ ກະຍັງບໍ່ມີຜູ້ໃດຮູ້ຈັກ ເພາະອັນນີ້ກະ ເພິ່ນວ່າມັນເກີດອຸບັດຕິເຫດ ແຕ່ກ່ອນນະເພິ່ນໄປເຮັດວຽກຢູ່ເຊບັງຫຽງບໍ? ເຊນວນ. ເຊນວນເນາະ. ຢູ່ເຊນວນ. ເຊນວນ ເຮັດວັດເດ້. ຢູ່ເຊນວນ ໄປເຮັດວັດ ໄປເພິ່ນເນາະ ເຮັດວັດ ແລ້ວບັດນີ້ເພິ່ນ ໄຟຊັອດ ໄຟຊັອດ. ມື້ນັ້ນນະເພິ່ນຍື່ນເຫຼັກຂຶ້ນ ຍື່ນເຫຼັກໃຫ້ຊ່າງ. ແມ່ນ ນັ້ນຄື ອັນເດ້ ເຮົາຍື່ນຂຶ້ນໄປຖອກຄານຢູ່ເທິງ ຍື່ນເຫຼັກແບບວ່າແຖວປະຕູໂຂງເນາະ. ໂດຍ. ປະຕູໂຂງ ແລ້ວບັດນີ້ເຫຼັກມັນໄປຟາດສາຍໄຟ. ແມ່ນ. ສາຍໄຟກໍສາຍໄຟແຮງສູງ. ໂອ້ຍ ມັນກໍຊິ ໄປຖືກໂຕສາມສາຍຫັ້ນເດ້. ຖືກສາມສາຍ ຍົກເລີຍ. ກໍຍົກຂຶ້ນໄປ ມາແບບວັບວັບວັບຊີ້ແຫຼະ. ປາດ ແມ່ບ່ອນນັ້ນ ສາຍໄຟກັບຫົວມັນເຊິ່ງກັນໂລດເລີຍ. ທາງວັດ ເພາະວ່າຊິເອົາຫຍັບເຂົ້າກໍບໍ່ ຜູ້ເຮັດຫັ້ນກະ ເນາະ. ຫຍັບເຂົ້າມັນກາຍກັບສາຍໄຟ ເພາະຊາວຄືມັນກະເຊິ່ງແລ້ວກໍບົວນີ້ ຄືສັງກະສີໄປຊີ້. ພົບເຫຼັກມັນ ເຮົາ ຂໍອະນຸຍາດ ມັນຍາວທີ່ສຸດເຫຼັກມັນນີ້ມັນອອກ. ໂອ້ ເຫຼັກເກືອບສ່ຳໂປຣຕີນວ່າຊັ້ນເຖາະ. 5 ແມັດ. ເອົາເຫຼັກມາຖອກຄານນັ້ນເດ້. ໂອ້ ໂອ້ຍ ລົງມັນໜັກເນາະ. ມັນໜັກ ມັນສູງເດ້ເນາະ. ເຮົາ ນີ້ເພິ່ນ ຍື່ນໃຫ້ເພິ່ນ ເຫຼັກທັງກົກມັນໜັກບາດນີ້. ສ້າງຂຶ້ນຊີ້ແຫຼະ. ຜົມມາຢູ່ສົນຫັ້ນ ບໍ່ທັນໄດ້ຮອດຊ້ຳ ເງີ້ກັບຫຼັງກ່ອນເຫຼັກກະ. ໂອ້ ມັນບໍ່ຮອດຊ້ຳໝໍຜູ້ຫາບຂ້າງ. ມັນກໍເອົາຜູ້ນີ້ແຫຼະ. ເອີຍ ມາປັນຜ້າເຫຼືອມນັ້ນແຫຼະ. ປາດໂທ້ ພວກແລ່ນລົດສາຍທາງ ເຂົາເຈົ້າ ເຮີ ໄຟຊັອດຄົນແລ້ວ ເຂົາວ່າ. ຊິວມາຖີບນີ້ ເຂົາວ່າ. ມັນລະສຽງສະໜັ່ນມັນໄວ ໄຟດັບເບິດ ໄຟດັບເບິດ ໄຟ ປາດໂທ້ ກໍບໍ່ຄິດວ່າຊິລອດມາໄດ້. ບໍ່ໄດ້ຄິດ ບໍ່ເຂົ້າເມືອຊ້ຳວ່າຊິຄິດຊິລອດປານນີ້. ອັນກາງເກງຫັ້ນເນາະ ກາງເກງຂາຍາວເພິ່ນນຸ່ງ ມັນເປັນແບບຜ້າມື່ນໆຫັ້ນນະ ຈົນຕິດ ຕິດກັບຊີ້ນ ຕິດກັນກັບໜັງເລີຍ. ປາດ ຈົນວ່າເອົາໄປຫາໝໍກໍຈົນໄດ້ຈີກອອກ ມັນຕິດກັນກັບໜັງ. ແຕ່ວ່າມັນຕິດແປະເລີຍ ປານເຮົາຈີກຊີ້ນນະ. ເພາະວ່າມັນຊັອດຮອດລຸ່ມເດ້ເນາະ. ພີ້ ປາດໂທ້ ນີ້ ອັນນີ້ບໍ່ຖືກແຕ່ຕູ້ນີ້ ຖືກກັບແຂນ ຖືກແຕ່ກັບແຂນກັບຂາ. ພວກໝູ່ຢູ່ນຳກັນເຂົາວ່າ ໂອ້ຍ ເອົາບໍ່ໄດ້ດອກ ເຂົາວ່າມີແຕ່ວ່າ ມືລາວຂາດ ມືລາວອັນນັ້ນ ໜັງລາວຂາດອອກ ລາວຕົກມາ ຢາກຮັບເອົາ ເຂົາວ່ານັ້ນນີ້. ແຕ່ວ່າເຂົາວ່າຈັບມີແຕ່ໄມ້ເປັນໝົດ ຄ້ຳທັງລຸ່ມ. ໂອ້ ດູດເນາະ. ເຂົາວ່າເອົາໄມ້ໄປເຊາະ ຢ້ານໄຟຫັ້ນຕິດກັບຫັ້ນໄມ້ຫັ້ນ ຕໍ່ໄປເລີຍ. ກໍເລີຍບໍ່ກ້າ ມີຜູ້ໃດກ້າ. ມີແຕ່ວ່າລາວຕົກລົງມາ ເຂົາກໍຮັບຢູ່ລຸ່ມ ກັບຢູ່ບ່ອນເຂົາງອຍເດ້ ບ່ອນເຂົາຖອກກຳແພງ. ແຕ່ວ່າ ໂອ້ ແມ່ນເຂົາຮັບບໍ່ທັນຫັ້ນ ລາວຕົກລົງມາຫາຂີ້ດິນຫັ້ນ ໄມ້ເຊາະລາວເລີຍ. ຢູ່ກັບບ່ອນໂລດ ຕາຍ. ປາດ ນ້ຳໄມ້ມັນເປັນລືມໆ ເຂົາຄ້ຳອັນດິນຫັ້ນ. ມີແຕ່ໄມ້ເປັນໆ ໄມ້ຕັດມາແຕ່ດົງສີຖວນພຸ້ນ. ໂອ້ຍເນາະ ຕອນນັ້ນບ່າວນົງກໍເຄີຍມາສຳພາດເພິ່ນເທື່ອໜຶ່ງ ເພິ່ນກໍໄດ້ເວົ້າ ເວົ້າ 10 ເທື່ອກໍຄືເກົ່າເປະໆເລີຍນະ ເຫດການແບບ ຈື່ບໍ່ລືມວ່າຊັ້ນຊະນະແມ່ເນາະ. ຈື່ບໍ່ລືມ ແບບມັນຝັງໃນໜ່ວຍຕາ ໃນຈິດໃນໃຈເລີຍ. ນັ່ງດີໆ. ອີຫຍັງໄດ້ອີຫຍັງມາໃນຟາມ. ຖືວ່າເປັນຄວາມຊົງຈຳທີ່ເຈັບປວດທີ່ສຸດ. ສຳລັບລຸງເພິ່ນ ແຕ່ເພິ່ນກໍບໍ່ຫຍໍ້ທໍ້ ພໍ່ແມ່ພີ່ນ້ອງ ສູ້ຊີວິດເຮັດນາໃຫ້ລູກໃຫ້ເມຍກິນ ໄດ້ຄືເກົ່າຄືເດີມ. ຕະ ນະ ມື້ນີ້ບ່າວນ້ອງກໍເລີຍມາຢ້ຽມຢາມເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ບໍ່ໄດ້ມາດົນ. ຖ້າພໍ່ແມ່ພີ່ນ້ອງ ຊິວ່າຈັ່ງໃດແຫຼະ ຢາກຊ່ອຍເຫຼືອກໍສາມາດຊ່ອຍເພິ່ນໄດ້ ພໍ່ແມ່ພີ່ນ້ອງ ຜູ້ເລັກຜູ້ນ້ອຍ ນ້ຳຢາປາປີ້ງເນາະ. ໂດຍ. ກໍພໍໄດ້ອັນນີ້ຢູ່ ແຕ່ວ່າເບິ່ງໄປເບິ່ງມາກໍເປັນຕາອີ່ຕົນສົງສານເດ້ ພໍ່ແມ່ພີ່ນ້ອງ. ຊີວິດຂອງຄົນເຮົານີ້ ເຖິງຊິເຈີອຸປະສັກອີ່ຫຍັງ ບາງເທື່ອກໍຕ້ອງດີ້ນລົນສູ້ທົນຕໍ່ໄປ ເພື່ອຄອບຄົວ ແລະເພິ່ນກໍເຮັດ. ໃສລອງຂຸດໃຫ້ຂ້ອຍເບິ່ງກັນນະ ເຈົ້າຂຸດຈັ່ງໃດ? ຂ້ອຍຢາກລອງເບິ່ງກັນນະ ຂ້ອຍເຫັນແຕ່ພໍ່ອາມິວມາຂຸດໃຫ້ຕອນນະ ເຫັນພໍ່ອາມິວໃຫ້ເຈົ້າຂຸດເບິ່ງຕອນນັ້ນ. ບະ ຂຸດຈັ່ງໃດ ພໍ່ແມ່ພີ່ນ້ອງ? ເບິ່ງ ເບິ່ງເດີ ເບິ່ງເດີ ພໍ່ແມ່ພີ່ນ້ອງ. ຂຸດບ່ອນດິນອ່ອນ ເນາະ ນັ້ນລະ ແຖວລົດຂ້ອຍນະ. ເບິ່ງນີ້ ນາເພິ່ນເຮັດເອງເດ້ ພໍ່ແມ່ພີ່ນ້ອງນີ້. ເພິ່ນກໍບໍ່ໄດ້ວ່າເຮັດໜັກໜ່ວງດອກ ເຮັດໄປເທື່ອລະໜ້ອຍ ເທື່ອລະໜ້ອຍ. ໂອ້ ນີ້ມັນແກ່ແລ້ວນີ້. ຍາມຝົນຕົກມັນກໍຊິອ່ອນເນາະ. ນີ້ປາດໄປນີ້ນະ ປານຄັນນີ້. ນີ້ ປານຄັນກໍແບບນີ້ເລີຍ. ໂດຍ. ຂຸດກະຕອກກະຕໍໄມ້ກໍແບບນີ້. ນີ້ແຫຼະ ມີໝົດ. ແຕ່ວ່າກໍບໍ່ໄດ້ຫຼາຍ ໄດ້ເທື່ອລະໜ້ອຍເນາະ. ເທື່ອລະໜ້ອຍ. ໂອ້ ນີ້ ປາດໂທ້ ເພື່ອຊິໄດ້ຄູ່ໜຶ່ງໄປພີ່ນ້ອງ. ນີ້ ໄດ້ຄູ່ໄປຊິໄດ້. ໂອ້ຍ ໂອເຄ ໂອເຄ ອ້າຍ ດຽວເຈົ້າເມື່ອຍ. ນີ້ ເບິ່ງທ່າຈັບເພິ່ນໄວ້ພີ່ນ້ອງ. ຕົວໜຶ່ງນະໜີບໃສ່ຂີ້ແຮ່ ອີກອັນໜຶ່ງ ໃຄແຕ່ມັນເຫຼືອອັນ ຄືມັນເຫຼືອໝ່ອງຂໍ້ ໝ່ອງຂໍ້ໄວ້ນະພີ່ນ້ອງ. ເອີຍນະ ມັນດິນອ່ອນນີ້ມັນເຂົ້າເລິກ. ຕ້ອງດ້າມຈົກນີ້ກໍຕ້ອງຍາວໆເດ້ເນາະ. ຕ້ອງຍາວໆ ມັນສັ້ນບໍ່ໄດ້. ສັ້ນກໍບໍ່ໄດ້. ບໍ່ໄດ້ ແໜັບບໍ່ໄດ້. ແບບວ່າເຮົາລັອກບໍ່ຢູ່ນະ. ລັອກບໍ່ ມັນນ້ອຍໂພດດ້າມຈົກ ເຮົາລັອກບໍ່ຢູ່ ມັນຢາກມື່ນ ມັນຢາກປີ້ນຫາ. ໂອ້ ພໍ່ແມ່ເອີຍ ເບິ່ງນີ້ ຊີວິດອ້າຍເພິ່ນ ຢູ່ທີ່ຂະນ້ອຍຫຼາຍປານນີ້. ໂອ້ຍ ພຸ້ນເດ້ ເພິ່ນປານໄວ້ພີ່ນ້ອງ ພຸ້ນ ແມ່ນເບິດ. ຍາມປາດຂຶ້ນຮອດພີ້. ແຕ່ວ່າເຮັດໄປເລື້ອຍໆເນາະ ເຮັດໄປເລື້ອຍໆ ບໍ່ໄດ້ໜັກໂນ້ມປານໃດ ຄ່ອຍເຮັດຄ່ອຍໄປ. ເຈົ້າເບິດບໍ່ທາງອັນນັ້ນກະ? ໂດຍ ແມ່ນແຫຼະ. ໂອ້ ທາງນີ້ກໍເອົາມາຈົກນີ້ບໍ່? ຈົກນີ້ແຫຼະ. ໂອ້ ຖ້າໄດ້ຈັບບໍ່ໄດ້ ຄ້າຍໆວ່າທາງເອົາຈົກເຊາະລົງ ເຊາະລົງ ສັບເລີຍ. ໂອ້ ຕົວນັ້ນຊິໃຫຍ່ ຕີນຢຽບສັບປຸດ. ໂອເຄ ໂອເຄ ໂອເຄ. ປາດໂທ້ ໃຫ້ເພິ່ນເນາະ ຈົນຫອບຂຶ້ນ. ເຮີ້ຍ ຫຼາຍເດີ. ພີ້ ໄຮ່ນາເພິ່ນ ໃຫ້ເພິ່ນເນາະ ແມ່ນເບິດພຸ້ນ ສຸດສາຍຫູສາຍຕານະ. ທາງນີ້ເພິ່ນກໍບຸກເບີກທາງເບິດ ໃຫ້ເພິ່ນເນາະ ທາງເບິດແຫຼະ ພາລູກພາເມຍເຮັດນຳ. ຕົວໃດໜັກກະເມຍຊ່ອຍ ຕົວໃດຍົກຍໍບໍ່ໄດ້ກະເມຍເພິ່ນຊ່ອຍ ແມ່ເອື້ອຍເພິ່ນຊ່ອຍໄປເພິ່ນເນາະ. ຕົວໃດເພິ່ນພໍເຮັດໄດ້ເພິ່ນກໍ ຕັ້ງດີໆຕິລະ. ດຽວເພິ່ນຫາຍໄດ້. ໃຄແຕ່ວ່າມີຫຼານນ້ອຍເປັນກຳລັງໃຈເນາະ. ແມ່ນບໍ່? ໂດຍ ໂດຍ. ເອີ ຫຼານນ້ອຍກໍເປັນຕາແພງໄປພີ່ນ້ອງ. ມີຫຼານນ້ອຍໃຫ້ກຳລັງໃຈ ກໍບໍ່ເມື່ອຍງ່າຍດອກ. ປາດໂທ້ ເຫັນບໍ່ໃຫ້ພີ່ນ້ອງ ວິຖີຊີວິດຂອງລຸງເພິ່ນກະແບບນັ້ນແຫຼະ ຕາມໃຫ້ພີ່ນ້ອງເຫັນນັ້ນແຫຼະ ການຂຸດການນີ້ ຄືເພິ່ນວ່າແຫຼະ ຂໍອະນຸຍາດບາດຄຳໃຫ້ພີ່ນ້ອງໄດ້ຍິນເພິ່ນເວົ້າຊ່ວງໜຶ່ງວ່າ ການເຂົ້າຫ້ອງນອກຫ້ອງນ້ຳນີ້ກະຈັ່ງໃດແຫຼະ ຫ້ອງນ້ຳບໍ່? ກະຈົນແບບວ່າ ຫ້ອງນ້ຳນີ້ ເອີ້ນວ່າຖ່າຍບໍ່ໄດ້ໃນຫ້ອງນ້ຳ. ໂອ້ ໃນຫ້ອງນ້ຳນີ້ຄືຊິຖ່າຍບໍ່ໄດ້ເລີຍເນາະ. ບໍ່ໄດ້ ຍອມ ຕ້ອງອາໄສປາ ຕ້ອງອາໄສປາຈັບໄວ້. ໂອ້ ຕ້ອງມີໄມ້ ຕ້ອງມີຕອກເນາະ. ຕ້ອງມີໄມ້ ຕ້ອງ ຍັງລູກບໍ່ລູກ ເອົາ ນັ່ງລົງ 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 ເຂົ້າຫ້ອງນ້ຳເຂົ້າບໍ່ໄດ້ດອກ. ໂອ້ ມີແຕ່ປາຄ້ອນໄມ້ນັ້ນແຫຼະ ມີແຕ່ອາໄສຄ້ອນໄມ້ ຕະຫຼູດຢ່າງດຽວເນາະ. ໂອ້ຍ ໃຫ້ພີ່ນ້ອງເຂົ້າໃຈ ເຂົ້າໃຈ ຄື ມັນບໍ່ສະດວກສະບາຍຄືເຫັນເດ້ ພີ່ນ້ອງ. ປາດໂທ້ ຫ້ວຍ ບັດດົນໄປເຖົ້າແກ່ຊະລານີ້ກະ ຄອນໄມ້ກະຊິເບິດໄດ້ໃດ໋. ເອີ ໝົດແລ້ວ. ບັດເຮົາເຖົ້າລົງນີ້ ຫ້ວຍ ກະຊິຍາກເຕີບເດ້ ເປີດພຸ້ນ. ຕອນນີ້ຍັງໄຄແດ່ ເພິ່ນຍັງໜຸ່ມ. ມີແຕ່ຄອນໄມ້ແຫຼະ ບໍ່ມີຫັ້ນ ຄອນໄມ້ກໍແມ່ນກົກໄມ້ແລ້ວນະ. ເອີ ສາທຸ ໃຫ້ພີ່ນ້ອງ. ອັນນີ້ກະ ບ່າວນົງກໍຊິອຳລາພາຈາກໃຫ້ພີ່ນ້ອງໄປພຽງເທົ່ານີ້ກ່ອນ. ມື້ນີ້ກໍມາຢ້ຽມມາຢາມເພິ່ນນັ້ນແຫຼະ ພີ່ນ້ອງ ເອົາຂອງມາຕ້ອນເລັກໆນ້ອຍໆ ບໍ່ໄດ້ຫຼາຍດອກ ແຕ່ວ່າກະເປັນສິນກຳລັງໃຈໃຫ້ອ້າຍເພິ່ນ ພີ່ນ້ອງ ກະເທີນໄດ້ມາເກືອບໃນຮອບ 3-4 ເດືອນພຸ້ນ ຕັ້ງແຕ່ຊ່ວງເພິ່ນຍັງບໍ່ທັນກ່ຽວເຂົ້າ ບ່າວນົງກະມາ ກໍເລີຍມາຫາອີກເພິ່ນເທື່ອໜຶ່ງ ກໍເລີຍວ່າ ເອົ້າ ຈັ່ງໃດກໍກະເທີນໄດ້ຜ່ານທາງນີ້ແລ້ວ ມາຖ່າຍເພິ່ນຊະ ຫາພໍ່ແມ່ພີ່ນ້ອງມີຄວາມສົນໃຈ ມີຄວາມເຫັນອົກເຫັນໃຈ ກໍສາມາດຕິດຕໍ່ມາໄດ້ເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ອ້າວ ອຳລາພາຈາກກ່ອນເດີ ບັດນີ້ເດີ. ສະບາຍດີ. ສະບາຍດີ.